ເບິ່ງເດີ ຂາເສຍ ເຈົ້າເອົາປູນແລ່ນກົບ ຂາເສຍເລີຍ. ຖືວ່າຕຳໄວ້ມາກິນມື້ອື່ນເຊົ້າເພິ່ນກະເນາະ ເພາະວ່າເພິ່ນຕຳຕອນແລງ ຖ້າເພິ່ນຊິຕຳ ຊິມາກິນຕອນແລງນີ້ ເພິ່ນຕ້ອງຕຳຕອນເຊົ້າ. ເຂົາເຈົ້າກໍປຸກຕາມສະພາບທີ່ດິນເລີຍເນາະ ແຕ່ວ່າດິນຢູ່ພູເຂົາກໍປຸກຕາມພູເຂົາຂຶ້ນໄປເລີຍເນາະ ເພາະວ່າບໍ່ມີງົບໃນການປັບທີ່ດິນເດ້ ປັບເນື້ອດິນ ປັບອັນນັ້ນເນາະ. ນີ້ກໍຄືຍຸງຂ້າວ ຫຼືວ່າເລົ້າເຂົ້າເນາະ ໄວ້ຢູ່ນອກໆໜ້ອຍໜຶ່ງ. ໂອ້ ຝົນຕົກບໍ່ຢຸດເລີຍ. ສະບາຍດີ ສະບາຍດີ. ໃຄແນ່ໄດ້ຟືນໄດ້ໄຟເນາະ. ປ້າ ຕົວນັ່ງ ໝ່ອງນີ້ມືດເນາະ. ອ້າວ ມືດຄັກໂພດໝ່ອງນີ້. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍຄົນພາທ່ຽວເນາະ. ພົບພໍ້ກັນ EP ນີ້ກະຍັງຢູ່ໃນເມືອງເຊໂປນ ແຂວງສະຫວັນນະເຂດເນາະທ່ານຜູ້ຊົມ. ຕອນນີ້ເຮົາມາຫຼົບຝົນເນາະ ຢູ່ໃນປ້ຳ. ມື້ນີ້ທີມງານເຮົາເດີນທາງມາແຕ່ທ່າແຂກພ້ອມ ແລ້ວກະສາລະວັນພ້ອມເນາະທ່ານຜູ້ຊົມເນາະ. ມາໃສ່ນ້ຳມັນລົດຢູ່ພີ້ ນີ້ທີມງານຈາກສາລະວັນເນາະ. ອ້າວ ສະບາຍດີ ສະບາຍດີ ສະບາຍດີເດີ. ຈາກຊ່ອງຫຍັງເກາະ? ຈາກຊ່ອງວິຖີຊົນເຜົ່າເນາະ. ໂອ້ ຊ່ອງວິຖີຊົນເຜົ່າ. ມື້ນີ້ມາຮ່ວມງານກັບທີມງານເນາະ ຢູ່ໃນສາມຄົນ ກໍຖືມາຫາຢູ່ພີ້ແຫຼະ ຢູ່ເມືອງເຊໂປນເນາະ ມາຫາບ່າວຈອຍຄົນພາທ່ຽວ. ຈະໄດ້ກໍຝາກຕິດຕາມຜົນງານພວກເຮົາສາມຄົນເນາະ. ທາງນີ້ມາແຕ່ທ່າແຂກເດ້ທ່ານຜູ້ຊົມ ມາໄກຂະໜາດ. ສະບາຍດີ ສະບາຍດີ. ຂີ່ລົດມໍເຕີໄຊເນາະ ມາໄກຂະໜາດເດ້. ຝາກຕິດຕາມຊ່ອງອັນ ບ່າວຕ້ອຍ Channel ໜ່ອຍເດີ ເປັນຊ່ອງໃໝ່ ຊ່ອງນ້ອງໃໝ່. ຊ່ອງເກົ່າ ຊ່ອງຫຍັງເກາະ? ວິຖີຊົນນະບົດ. ຕົ້ນຕຳລັບເມືອງລັບແລ ອາຣັນ ລົດຈະນາ. ໄປ ເຮົາເດີນທາງຕໍ່. ຄ່ຳຄືນນີ້ FC ເພິ່ນວ່າຢາກເຫັນອັນບັນຍາກາດນອນໃນຊົນນະບົດ ເຮົາຊິພາທ່ານຜູ້ຊົມໄປສຳຜັດງວດນີ້ແຫຼະເນາະ ເພາະເພິ່ນວ່າເຫັນແລ້ວ ເຮົາໄປກາງເວັນຂະໜາດ ຢາກເຫັນຕອນກາງຄືນ. ໄປຕິດຕາມຮັບຊົມເລີຍເນາະ ຕອນກາງຄືນຊິເປັນແນວໃດ. ແຕ່ວ່າເບື້ອງຕົ້ນ ບັນຍາກາດຕາມທາງກ່ອນ. ເປີດຄລິບຈາກນີ້ເລີຍບໍ່? ກໍຖ່າຍຕອນນີ້. ໂອ້ ນ້ຳຫ້ວຍກຳລັງຫຼາຍ ຝົນຕົກເດ້ ຝົນຕົກນ້ຳຫ້ວຍຫຼາຍ. ນີ້ແຫຼະຂະໜົມບາດ. ໂອ້ ນ້ຳຂຸ້ນຂະໜາດ. ເຂົ້າມາໃນຊົນນະບົດມື້ນີ້ນ້ຳຫຼາຍຂະໜາດ ທ່ານຜູ້ຊົມ ເນື່ອງຈາກຝົນຫາກໍຢຸດຕົກ. ເມື່ອຝົນຢຸດຕົກແລ້ວ ນ້ຳປ່າກໍໄຫຼຫຼາກລົງມາເລີຍ. ທາງໃນຊົນນະບົດກໍປະມານນີ້ແຫຼະ. ຜູ້ສາວຕຳເຂົ້າໄດ໋ນີ້ເນາະ. ໂອ້ ເພິ່ນກຳລັງຕຳເຂົ້າເນາະ ບັນຍາກາດພໍດີຝົນຢຸດຕົກ. ໂອ້ ຜູ້ນັ້ນ ອັນນັ້ນແບ້ເນາະ ເອົາລົງໄປຢາມເພິ່ນ. ໂອ້ ນ້ຳຝົນຕົກງາມເນາະ. ບາດ ໂອ້ ນີ້ມຸມນີ້ແຮງງາມນີ້ທ່ານຜູ້ຊົມ. ເອົ້າ ຢຸດຕຳແຫຼະ ຄືບໍ່ຕຳລະ? FC ເພິ່ນມາແຕ່ໄກເດ້ ເພິ່ນຢາກເບິ່ງນະຫັ້ນ. ແຂກເພິ່ນມາແຕ່ໄກ ເພິ່ນຢາກເບິ່ງຊຸມເຈົ້າຕຳເຂົ້າ. ແລ້ວກະພຸ້ນຜູ້ສາວເດ້ຫັ້ນເນາະ. ແມ່ນ. ຕຸ່ມຕຳ ຕຸ່ມຕຳເນາະ. ຕຳເຂົ້າໃໝ່ບໍ່ລະ? ເຂົ້າໃໝ່ບໍ່? ບໍ່ແມ່ນ. ເຂົ້າເກົ່າເນາະ. ບໍ່ໄດ້ເຂົ້າໃໝ່ ເຂົ້າເປືອກ. ມີແຕ່ຜູ້ແຊຜູ້ສາວທັງໝົດໄດ້ຕຳນີ້ເນາະ. ແມ່ນບໍ່ ຜູ້ສາວ ບໍ່ແມ່ນມີຜົວ ສອງເອື້ອຍນ້ອງຕິນີ້ ແມ່ນບໍ່? ເບິ່ງສອງເອື້ອຍນ້ອງຕິນີ້ ຫຍັງເຂົາຄືແດງໆ ເຂົາ ແນວນັ້ນເລີຍ. ເຂົາໃຫ້ກັນແນວນັ້ນແຫຼະເນາະ. ບໍ່ແມ່ນແນວເຂົ້າກຳບໍ່? ບໍ່ແມ່ນເຂົ້າກຳເນາະ. ອຸ້ມບໍ່ບັດນີ້? ຜັດແລ້ວບັດນີ້ ຜັດແລ້ວ. ເບິ່ງເດີ ຂາເສຍ. ເຈົ້າເອົາປູນໃນຄົກນີ້. ຂາເສຍເລີຍ. ຄືວ່າຕຳໄວ້ມາກິນມື້ອື່ນເຊົ້າເພິ່ນກໍເນາະ ເພາະວ່າເພິ່ນຕຳຕອນແລງ ຖ້າເພິ່ນຊິຕຳ ຊິມາກິນຕອນແລງນີ້ ເພິ່ນຕ້ອງຕຳຕອນເຊົ້າ. ຕອນເຊົ້ານີ້ຕຳເຂົ້າກ່ອນຈັ່ງໄປວຽກໄດ້ເນາະ. ແມ່ນແຫຼະ. ແຕ່ລະມື້ຕ້ອງລຸກແຕ່ເດິກ. ກິດຈະກຳປະຈຳວັນ ເພິ່ນ ແຕ່ 4 ໂມງ. ມີໄຟຟ້າຢູ່ດອກທ່ານຜູ້ຊົມ ແຕ່ວ່າບາງເຮືອນກໍຍັງບໍ່ມີໂຮງສີ ໂຮງສີນ້ອຍກໍມູນລະຄ່າກໍຖືວ່າຫຼາຍພັນບາດຄືກັນເດ້ເນາະ. ຕຳແລ້ວກໍຜັດ ຜັດແລ້ວກໍຕຳ ຈົນກວ່າຈະໄດ້ເປັນເຂົ້າຂາວໆພຸ້ນແຫຼະເນາະ. ຖືວ່າສູງສຸດໄດ້ສາມຄົນບໍ່ ຄົກໜຶ່ງ? ໄດ້ ແຕ່ສ່ວນຫຼາຍເຂົາບໍ່ນິຍົມຕຳສາມ ສອງຄົນເລີຍ ສາມຄົນມັນ ມັນຍາກເນາະ. ມັນຍາກ. ມັນຄຸມກັນເນາະ ຜູ້ຕຳບໍ່ເປັນກໍຕຳກັນເນາະ. ຕຳກັນ ສ່ວນຫຼາຍສອງຄົນນີ້ພໍດີງາມ. ສອງຄົນນີ້ກໍໄວເດ້. ເຫັນບໍ່? ເຄື່ອງຈັກສອງຈັກແລ້ວນີ້ກໍ ສອງແຮງມ້າ. ແຕ່ວ່າສາກເຂົາໃຫຍ່ເດ້ຢູ່ລຸ່ມເນາະ. ຕ່າງໄດ້. ບັນຍາກາດໃນໝູ່ບ້ານເພິ່ນທ່ານຜູ້ຊົມເນາະ ຟ້າຫຼັງຝົນ ກະບັນຍາກາດດີເນາະ ໝູ່ບ້ານນີ້ ອີກໜຶ່ງໝູ່ບ້ານໃນເມືອງເຊໂປນ ແຂວງສະຫວັນນະເຂດ. ບ້ານນີ້ຄືບ້ານອາຫໍ ທ່ານຜູ້ຊົມເນາະ ບ້ານອາຫໍ ບັນຍາກາດດີເນາະ. ຕຳເຂົ້າ ຕັກນ້ຳຕຳເຂົ້າ. ເຮືອນຊາວບ້ານເພິ່ນປຸກຂຶ້ນຕາມພູເຂົາແບບນີ້ແຫຼະ. ຜັດເຂົ້າເອົາຫ້ຳບໍ່ລະ? ຕຳແລ້ວກໍມາຜັດເນາະ. ຝົນກໍເລີ່ມຕົກເຂົ້າມາແລ້ວທ່ານຜູ້ຊົມ. ເຂົ້າໃໝ່ບໍ່? ເຂົ້າໃໝ່ປີນີ້ບໍ່? ໂອ້ ໄດ້ກິນເຂົ້າໃໝ່ແລ້ວເດ້ນ້ອງເພິ່ນກໍ. ສັງເກດທ່ານຜູ້ຊົມເນາະ ເຮືອນກໍຈະປຸກຕາມເຂົາຕາມພູແບບນີ້ເນາະ. ດຽວບ່າວຈ່ອຍພາທ່ານຜູ້ຊົມເລາະຂຶ້ນທາງນີ້ກ່ອນເນາະ. ເຂົາເຈົ້າກໍປຸກຕາມສະພາບທີ່ດິນເລີຍເນາະ ແຕ່ວ່າດິນຢູ່ພູເຂົາກໍປຸກຕາມພູເຂົາຂຶ້ນໄປເລີຍເນາະ ເພາະວ່າບໍ່ມີງົບໃນການປັບທີ່ດິນເດ້ ປັບເນື້ອດິນ ປັບອັນນັ້ນເນາະ. ນີ້ກໍຄືຍຸງຂ້າວ ຫຼືວ່າເລົ້າເຂົ້າເນາະ ໄວ້ຢູ່ນອກໆໜ້ອຍໜຶ່ງ. ແລ້ວກະບາງເຈົ້າເຂົາກໍປັບນະ ປັບໜ້າດິນເອົາ ຂຶ້ນມາປັບຢູ່ເທິງແບບນີ້ແຫຼະ. ນີ້ກໍເລົ້າເຂົ້າເພິ່ນ. ເຮືອນເພິ່ນກໍຕັ້ງພໍດີເນາະທ່ານຜູ້ຊົມ. ງົວເພິ່ນກໍເອົາເຂົ້າແລງແລ້ວເນາະ. ນີ້ແຫຼະຄືບັນຍາກາດໃນຊົນນະບົດລາວເນາະ ງົວຄວາຍເຂົ້າແລງ. ໂອ້ ເພິ່ນນັ່ງຢູ່ເຮືອນໝົດພຸ້ນເນາະ ເດີທ່ານຜູ້ຊົມນະ. ໂອ້ ກ້ອງໂທລະສັບເຮົາບໍ່ຢູ່ຊູມ ນັ່ງຊອມເບິ່ງ ເຮັດຫຍັງຢູ່ນໍ? ກິນເຂົ້າກິນນ້ຳແລ້ວບໍ່? ຊອມເບິ່ງບ່າວຈອຍ. ນີ້ຄືບັນຍາກາດໃນຊົນນະບົດລາວເນາະ ເຂດເມືອງເຊໂປນ ແຂວງສະຫວັນນະເຂດ. ໂອ້ ເຮືອນແມ່ໃຫຍ່ເພິ່ນນີ້ ເຫັນແຕ່ເສົາເຮືອນເນາະ ສະຫຼາບຢູ່. ບັນຍາກາດດີ ເຮືອນລາວເຫັນແຕ່ເສົາ. ຢູ່ເຮືອນຈັກເພິ່ນເຮັດຫຍັງເດ້ເນາະ. ໂດຍ ຂອບໃຈເພິ່ນຊວນກິນເຂົ້າເນາະ. ບັນຍາກາດເພິ່ນຢູ່ກັນແບບນີ້ແຫຼະ ໜ້າຝົນກະເນາະ. ໂອ້ ທາງພຸ້ນກະບ້ານອໍຫໍຄືກັນ. ດຽວບ່າວຈອຍພາມາເບິ່ງທາງນີ້ກ່ອນ ຊິເຫັນໝູ່ມາ. ອັນນີ້ເພິ່ນປັບເນື້ອດິນແບບນີ້ ປັບທີ່ດິນແບບນີ້ ເພິ່ນຊິປຸກສ້າງເຮືອນນີ້ເດ້ ມີແຜນຊິສ້າງເຮືອນຕໍ່ເດ້ ຕັ້ງໄວ້ແບບນີ້. ໂອ້ ງາມ ສວຍງາມ ສວຍງາມ ນີ້ ມີລົດມໍເຕີໄຊຜ່ານມາອີກ. ງາມເນາະທ່ານຜູ້ຊົມ ໝູ່ບ້ານນີ້ ອີກໜຶ່ງໝູ່ບ້ານໃນເມືອງເຊໂປນເນາະ ຊົນນະບົດໃນລາວ ແຂວງສະຫວັນນະເຂດເຮົາ. ຜ່ານມາຮອດໝູ່ບ້ານນີ້ແລ້ວເນາະທ່ານຜູ້ຊົມ. ໂອ້ ບັນຍາກາດດີຂະໜາດໝູ່ບ້ານນີ້ ຄັກເນາະ ມີນ້ຳໄຫຼ ນ້ຳໄຫຼຜ່ານກາງໝູ່ບ້ານນີ້ ງາມໆໆ ໄປມື້ໃດກະ ໄປຄັ້ງໃດກະຍັງປະທັບໃຈຢູ່. ໂອ້ ຕົ້ນໄມ້ນີ້ກະໃຫຍ່ຄັກຂະໜາດເນາະ. ໂອ້ ສຸດຍອດເລີຍ ສຸດຍອດເລີຍ. ເອົາ ມາຕໍ່ຄລິບຢາມເນາະ ເອົາ ຕໍ່ກັນ. ຫຼິ້ນໃກ້ສາຍໄຟເດີ ພຸ້ນ ສາຍໄຟນີ້ ເສົາໄຟນີ້ ອອກເດີ ແຕ່ເສົາໄຟເດີ. ເຂົາກໍປຸກເຮືອນມະຍົມມະຍ່ອຍເນາະ ຢູ່ມະຍົມມະຍິມ ຊັ້ນວ່າ ຈັກຊິເວົ້າ ຊິໃຊ້ຄຳສັບພາສາຫຍັງດີເນາະ ປຸກແບບຢູ່ຫັ້ນຫຼັງໜຶ່ງ ຢູ່ນີ້ຫຼັງໜຶ່ງ ນັ້ນເນາະ. ຝົນກໍເລີ່ມຕົກເຂົ້າມາແລ້ວທ່ານຜູ້ຊົມ. ຫຼັງກະບໍ່ໃຫຍ່ເນາະ ເພາະວ່າເພິ່ນໄມ້ຫຼາຍເພິ່ນວ່າ ແຕ່ວ່າເຮົາບໍ່ມີງົບໄປຊື້ຕະປູ ເພິ່ນວ່າແນວນັ້ນເດ້ເນາະ. ແຕ່ເຂົາເຈົ້າມັກຢູ່ໃກ້ແຄມນ້ຳ ເທົ່າທີ່ສັງເກດເບິ່ງ ແຫຼ່ງນ້ຳ ຢູ່ໃກ້ແຫຼ່ງນ້ຳ ນ້ຳຫ້ວຍ ນ້ຳຫ້ວຍນີ້ເພິ່ນກະເຮັດບ່ອນລ້າງຜັກ ລ້າງໜໍ່ໄມ້ເນາະ. ເຂົ້າໄປນັ້ນກະເປັນດົງເປັນພູແລ້ວ ເປັນປ່າແລ້ວ ປ່າທຶບໜາ. ສຳບາຍດີ ສຳບາຍດີ ຕຶກປາເນາະ. ປ່ອຍຫຼາຍຢູ່ບໍ່? ລ້ຽງຫຼາຍບໍ່ປາ? ບໍ່ໄດ້ລ້ຽງ ລ້ຽງແຕ່ເກົ່າ. ໂອ້ ລ້ຽງແຕ່ດົນແລ້ວ. ໂອ້ ເນາະ. ຝົນກໍຕົກໄລ່ມາແລ້ວທ່ານຜູ້ຊົມເອີຍ ຊິໄດ້ເດີນທາງໄປຫາລີ້ຝົນລີ້ຫຍັງ ໄປຫຼົບຝົນກ່ອນ. ເຂົ້າກໍເລີ່ມສຸກແລ້ວ ເຂົ້າໄຮ່ເຂົາເຈົ້າກໍເລີ່ມຮູດເຂົ້າ ກ່ຽວເຂົ້າ ເກັບກ່ຽວເຂົ້າ ແຕ່ວ່າບັນຍາກາດມັນດີນະ. ທີມງານຂອງເຮົາກໍເດີນທາງມາຮອດຈຸດໝາຍປາຍທາງບ້ານນີ້ແຫຼະທ່ານຜູ້ຊົມເນາະ. ເຮົາຈະນອນໝູ່ບ້ານນີ້ລະ ແຕ່ວ່າມື້ແລງກໍໜ້າຈະ EP 2 ໄປເລາະຍາມຄ່ຳຄືນທ່ານຜູ້ຊົມເນາະ. ແລງໆ ເຮົາຊິພາເລາະນີ້ກ່ອນ ແລງໆ ທີ່ພັກເຊົາບ້ານນີ້ກ່ອນ. ຕອນນີ້ທີມງານເຮົາເຂົ້າມາຮອດບ່ອນທີ່ພັກແລ້ວ ກະຮູ້ສຶກວ່າຝົນຕົກຕະຫຼອດເລີຍທ່ານຜູ້ຊົມເດີ. ກໍບໍ່ຮູ້ວ່າມື້ແລງຊິສາມາດພາທ່ານຜູ້ຊົມໄປຮັບຊົມ ໄປເລາະຊົມບັນຍາກາດຍາມຄ່ຳຄືນໃນເຮືອນເພິ່ນຫຼືບໍ່ເນາະ ແຕ່ຊິພະຍາຍາມເນາະທ່ານຜູ້ຊົມ. ຝົນຕົກ. ໂອ້ ຖືເຮັດໃຫ້ເສຍບັນຍາກາດ. ຖ້າບໍ່ໄດ້ອອກໄປເລາະຍາມຄ່ຳຄືນນີ້ ກໍຄືຊິຜິດຫວັງແລ້ວເນາະ ແລ້ວກໍອາດຈະຜິດຄຳເວົ້າກັບຕໍ່ທ່ານຜູ້ຊົມເພິ່ນ. ຈັ່ງໃດກໍຂໍໂທດຂໍອະໄພເດີທ່ານຜູ້ຊົມເນາະ. ຢ້ຽມຢາມຄອບຄົວເຮືອນຫຼັງນີ້ກ່ອນທ່ານຜູ້ຊົມເນາະ. ມີໄຟເດ້ເຮືອນເພິ່ນເນາະ. ໂອ້ ຝົນຕົກບໍ່ຢຸດເລີຍ. ສະບາຍດີ ສະບາຍດີ. ໃຄແນ່ໄດ້ຟືນໄດ້ໄຟເນາະ. ປ້າ ຕົວນັ່ງ ໝ່ອງນີ້ມືດເນາະ. ເອົ້າ ມືດຄັກໂພດໝ່ອງນີ້ ໄດ້ແຕ່ໄຟຢູ່ຫັ້ນ. ໝ່ອງນີ້ເພິ່ນມືດອີ່ຫຼີ. ໜາວເນາະ ຝົນຕົກເນາະ. ໜາວໆ. ເຮັດຫຍັງກິນມື້ແລງ? ໄດ້ຫຍັງກິນ? ກິນເຂົ້າແລງແລ້ວບໍ່? ຍັງ. ໂອ້ ເຮັດຫຍັງກິນ? ກິນໜໍ່ໄມ້ ກິນຫຍັງ? ກິນໜໍ່ໄມ້. ຜັກ ກິນຜັກອັນນີ້. ໂດຍ ລວກຜັກບໍ່? ຜັກແວ່ນ. ແມ່ນ. ມີອາຫານ ຜັກແວ່ນ. ໝ່ອງນີ້ພັດໄດ້ໄຟເນາະ ຄືບໍ່ມາໄຕ້ກາງເທິງໄຟນີ້ ຄືບໍ່ຕໍ່ໄວ້ຢູ່ນີ້? ໂອ້ ຢ້ານຖືກຄວັນໄຟ. ລູກສາວເພິ່ນມັນມືດເນາະ ບໍ່ຮູ້ວ່າຊິ ໜາວເນາະ. ມື້ນີ້ກໍຝົນຕົກຊ້ຳ ມື້ນີ້ກະ ຝົນກໍຕົກ ຈັກຊິຕົກ ຈັກຊິຢຸດສ່ຳໃດຝົນນີ້ເນາະ. ເຮືອນນ້ອງຊືນ ໝາຂຶ້ນເຮືອນພຸ້ນເນາະ. ກະຕິກນ້ຳກະຕິກໃນເພິ່ນເຕັມຢູ່ນີ້ເນາະ. ມືດຄັກມືດແນ່ແລ້ວ ເລີ່ມຕາເວັນຕົກດິນແລ້ວ. ຂໍຂອບໃຈຫຼາຍໆ ລົບກວນສ່ຳນີ້ລະ. FC ເພິ່ນຢາກເບິ່ງບ່ອນຢູ່ບ່ອນເຊົາກາງຄ່ຳກາງຄືນ. ໂອ້ຍ ຝົນກໍຕົກຊ້ຳເນາະ. ໝໍ້ກັບອັນນັ້ນເພິ່ນກໍໄວ້ແບບນີ້ເລີຍທ່ານຜູ້ຊົມ.